ສ້າງຢູ່ທຳກິນອາທິດນີ້ ຈະພາທ່ານມາຮູ້ຈັກກັບອາຊີບໜຶ່ງທີ່ສ້າງລາຍໄດ້ດີ ແຕ່ບໍ່ຕ້ອງລົງທຶນຫຼາຍ ແລະ ເໝາະສົມກັບຜູ້ທີ່ບໍ່ມີທຶນຮອນ, ພຽງແຕ່ມີເນື້ອທີ່ດິນທຳການຜະລິດ, ເຊິ່ງຈະຂໍຍົກຕົວຢ່າງ ຄອບຄົວຂອງລຸງຈັນທີ ມະນີວົງ ບ້ານໜອງເຂັງ ເມືອງໄຊທານີ ນະຄອນຫຼວງວຽງຈັນຂອງພວກເຮົານີ້ເອງ. ຄອບຄົວຂອງເພິ່ນຫາກໍລ້ຽງໄກ່ພັນເນື້ອໃນທ້າຍປີ 2012 ເປັນຕົ້ນມາ, ໂດຍແມ່ນບໍລິສັດ CP ຈະເປັນຜູ້ສະໜອງໄກ່ລ້ຽງໃຫ້, ພ້ອມທັງຫົວອາຫານ, ຢາປົວພະຍາດ ແລະ ວິຊາການ, ໂດຍຈະເກັບຊື້ໄກ່ຄືນໃນເວລາທີ່ໄກ່ໃຫຍ່. ນອກນີ້ຍັງຈະໄດ້ຮັບໂບນັດເພີ່ມ ຖ້າໄກ່ລ້ຽງບໍ່ຕາຍເກີນ 4 ສ່ວນຮ້ອຍ. ລຸງຈັນທີຍັງບອກອີກວ່າ ການລ້ຽງແບບນີ້ ຕົນເອງພຽງແຕ່ລົງທຶນສ້າງຄອກໄກ່, ຈາກນັ້ນກໍເອົາໄກ່ພັນເນື້ອ 4,500 ໂຕ ຈາກບໍລິສັດມາລ້ຽງ. ພໍລ້ຽງໄດ້ 45 ມື້ ກໍຂາຍຄືນໃຫ້ກັບບໍລິສັດ, ເຊິ່ງຈະໄດ້ຄ່າແຮງງານລ້ຽງ 800 ກີບຕໍ່ 1 ກິໂລ ສຳລັບໄກ່ພັນເນື້ອ, ສ່ວນໄກ່ລາດ 1,600 ກີບ ແລະ ໃນປີໜຶ່ງເພິ່ນຈະມີລາຍຮັບຢູ່ປະມານ 30 ລ້ານກວ່າກີບ. ມາຍຶດຖືອາຊີບຄ້າຂາຍຢູ່ຕະຫຼາດທ່າງ່ອນ, ທຳການຜະລິດ ແປວ່າເຮັດໜັງພອງຂາຍນະ, ອາຊີບພື້ນຖານນະ. ແລ້ວມັນໄປເຂົ້າຕະຫຼາດເນາະ, ອາຍຸແກ່ແລ້ວ ໂອ້ ເຖົ້າແລ້ວ ມັນຊິໄປມົວນຳເດັກນ້ອຍ, ມົວນຳຜູ້ຊື້ຜູ້ຂາຍ ແລ້ວມັນລຸ້ນນ້ອງລຸ້ນລູກບາດນີ້. ໂອ້ ມາຄິດວ່າເຮົາມີທຶນກ້ອນໃດກ້ອນໜຶ່ງ ເຮົາພໍສ້າງເສດຖະກິດຕົວໃດຕົວໜຶ່ງໃຫ້ແກ່ຄອບຄົວເຮົາ ມາຄິດ ແລ້ວມາຊື້ ມາຄິດບາດນີ້ ມາຫາ ໄປຫາໝູ່ ໝູ່ຜູ້ເຮັດມາກ່ອນ ຢູ່ບ້ານຫ້ວຍນ້ຳເຢັນ ຢູ່ສົງເປືອຍພຸ້ນນະ, ເພາະວ່າຕະຫຼາດຢູ່ ເຮົາໄປນັ່ງຕະຫຼາດຢູ່ສົງເປືອຍເດ້. ໝູ່ລະວ່າ ໂອ້ ຫາທາງອອກແກ່ຄອບຄົວ ໝູ່ກໍເຮັດຄືກັນ ຜູ້ສອງຟາມ ສາມຟາມເນາະ. ເຮົາລະວ່າ ໂອ້ ເຮົາມີທຶນກ້ອນໃດກ້ອນໜຶ່ງ ເຮັດຈະເຮັດໄດ້ບໍ່ ສ່ຳໃຫ້ເຮົານັ້ນນີ້ນະ. ພໍດີມາອອກແບບຊື້ດິນ ຢູ່ບ້ານໃດລະ? ຊື້ດິນຢູ່ບ້ານໜອງເຂັງນີ້ ເມືອງໄຊທານີເຮົານີ້. ປີໃດ? ເລີ່ມຊື້ ເອົາຊື້ປີ 2012 ປີກາຍ. ເຈົ້າ ແລ້ວເນື້ອທີ່ຫຼາຍປານໃດ? 3 ໄຮ່. ບໍ່ຢາກຍຶດອາຊີບກະສິກອນນີ້ນະ, ບໍ່ຢາກເຮັດນາ, ແຕ່ວ່າຢາກໃຫ້ມັນໄວກວ່ານາຫັ້ນ. ຊື້ນາແລ້ວບໍ່ຢາກເຮັດນາ, ຢາກເຮັດແບບທຸລະກິດເລີຍນະ, ແຕ່ວ່າຫາກເປັນທຸລະກິດທີ່ວ່າໝັ້ນຄົງ ແລ້ວກໍແນ່ນອນ. ເຊັ່ນທີ່ວ່ານອກຈາກຊາວນາ ລາວມາຄິດໄປລົມກັບບໍລິສັດເນາະ, ບໍລິສັດເພິ່ນໃຫ້ທິດທາງບາດນີ້ນະ, ເພາະວ່າບໍລິສັດເພິ່ນເປີດກວ້າງຢູ່ແລ້ວ. ບໍລິສັດ CP ນີ້ໃຫ້ທິດທາງວ່າ ໂອ້ ເຈົ້າຕ້ອງເອົາວິຊາການໄປເບິ່ງສະຖານທີ່ຂອງເຈົ້າກ່ອນ, ເອົາວິຊາການມາ ອາຈານສາຄອນແຫຼະ ມາເບິ່ງ ໂອ້ ໄດ້ ອີ່ພໍ່ເຮັດໂລດວ່າຊັ້ນ, ແລ້ວກໍໄປເວົ້າໂລດ ເຂົາມາຈົກດິນນີ້ ມາຖົມນີ້. ເພື່ອຢາກໃຫ້ການລ້ຽງໄດ້ຮັບຜົນດີ, ລຸງຍັງບອກໃຫ້ຮູ້ອີກວ່າ ໃນຍາມຮ້ອນແບບນີ້ ຕ້ອງເປີດພັດລົມໃສ່ໃນຄອກໄກ່ ເພື່ອຊ່ວຍລະບາຍອາກາດບໍ່ໃຫ້ຮ້ອນເກີນໄປ. ພ້ອມນີ້ເພິ່ນຍັງເປີດເພງໃຫ້ໄກ່ຟັງ ເພື່ອຊ່ວຍຜ່ອນຄາຍຄວາມຕຶງຄຽດ ແລະ ຫງຸດຫງິດ ທີ່ໄກ່ຈຳນວນຫຼາຍມາຢູ່ຮ່ວມກັນ, ເຊິ່ງເຫັນວ່າໄດ້ຮັບຜົນດີ ແລະ ໄກ່ກໍບໍ່ມັກລົ້ມຕາຍ. ປະເພດຂະນະນີ້ນີ້ມັນມີປະເພດທຳອິດ ແລ້ວແມ່ນ 910 ກ່ອນ, ແລ້ວແມ່ນເກືອອາຫານໄກ່ນ້ອຍແຕກປໍອອກມາ ມາຮອດປະມານອາຍຸມັນໄດ້ 10 ປາຍມື້ ຫາ 20 ມື້ນີ້ ແລ້ວແມ່ນປ່ຽນເບີອາຫານ. ປ່ຽນເບີອາຫານນີ້ມັນກິນ 911 ຕາມຫຼັກສູດຂອງມັນເນາະ. ແລ້ວຫຼັງຈາກທີ່ວ່າມັນໃຫຍ່ກວ່ານີ້ອີກ ທີ່ເບິດ 911 ກໍເອົາເຊສອງເຂົ້າມາກິນຈົນຂາຍ. ຮອບສຸດທ້າຍເລີຍບັດນີ້ ຮອບສຸດທ້າຍ. ເປີດວິທະຍຸ ເປີດວິທະຍຸຫັ້ນ ສາເຫດມັນຫັ້ນ ໜຶ່ງ ເວລາໄກ່ກິນຫຼາຍ ແລ້ວມັນມີການພັກຜ່ອນ ແລ້ວມັນ ເພື່ອໃຫ້ມັນຄາຍຄຽດ ບໍ່ໃຫ້ມັນມີອາລົມໝຸດໝິດ. ຄັນຖ້າມີການໝຸດໝິດແລ້ວມັນເກີດອາດຈະຕາຍ ເພາະວ່າມັນເຕັງກັນຫຼາຍໂຕຕໍ່ຫຼາຍໂຕ ຄືເຮົາຢູ່ງານໃຫຍ່ໆຫັ້ນແຫຼະ. ຕ້ອງມີອາລົມ ເປີດກໍເປີດ ກໍບໍ່ເກີນຂອບເຂດ ພຽງເທົ່າວ່າມັນນັ້ນ ໜຶ່ງ ພັດລົມແລ້ວມັນຊ່ວຍອຸນຫະພູມ ທີ່ວ່າດຽວນີ້ອາກາດເຮົາມັນຮ້ອນຈັດຫຼາຍ ອຸນຫະພູມນີ້ບໍ່ໃຫ້ມັນເກີນ 25 26 ອົງສາ ເກີນນັ້ນໄປຮອດ 34 35 ອົງສາແລ້ວ ໄກ່ອາດຈະຕາຍ ເພາະວ່າມັນກິນອາຫານແລ້ວແກ້ມມັນຮ້ອນຢູ່ແລ້ວ ແລ້ວເຮົາໄດ້ເປີດພັດລົມນີ້ຊ່ວຍລະບາຍອາກາດ ບໍ່ໃຫ້ມັນຮ້ອນ. ນອກຈາກລ້ຽງໄກ່ແລ້ວ, ເພິ່ນຍັງລ້ຽງປາເພື່ອເປັນອາຫານໄວ້ບໍລິໂພກໃນຄອບຄົວຕື່ມອີກ. ທ່ານຜູ້ຊົມ, ການປະກອບອາຊີບນີ້ ເພິ່ນຍັງຢັ້ງຢືນວ່າ ເປັນອາຊີບທີ່ໝັ້ນຄົງ, ແນ່ນອນ ແລະ ລຽບງ່າຍ, ມີຄວາມສະດວກສະບາຍ, ໂດຍສະເພາະຜູ້ທີ່ບໍ່ມີທຶນຮອນ ແລະ ບໍ່ເຄີຍລ້ຽງມາກ່ອນ, ແມ່ນສາມາດເລືອກວິທີລ້ຽງແບບເພິ່ນນີ້ໄດ້, ແມ່ນດີທີ່ສຸດ, ເພາະອາໄສພຽງແຕ່ເຫື່ອແຮງເປັນຫຼັກ, ຖ້າລ້ຽງຫຼາຍກໍໄດ້ຄ່າແຮງງານຫຼາຍ, ບໍ່ມີຄວາມສ່ຽງຕໍ່ການຫຼຸດທຶນ ເໝືອນກັບການລ້ຽງ ແລະ ລົງທຶນດ້ວຍຕົນເອງ.